ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 Jobs Podcast ກັບລາຍການ Newbie, ລາຍການທີ່ຈະພານັກສຶກສາໄປຮຽນຮູ້ກັບເລື່ອງວຽກໆ. ຂ້າພະເຈົ້າ ສຸດາລັດ ລິມມະນີ ຮັບໜ້າທີ່ດຳເນີນລາຍການ. ຖ້າເຮົາໄປສະໝັກວຽກ ແລ້ວຜູ້ສຳພາດຂໍສຳພາດເຮົາເປັນພາສາອັງກິດ, ເຮົາຈະເຮັດແນວໃດ? ສະບາຍດີທຸກຄົນ, ມື້ນີ້ເນາະ ຈຽບມີເຄັດລັບດີໆ ທີ່ສາມາດເຮັດໃຫ້ເຮົາຕອບຄຳຖາມສຳພາດໄດ້ຢ່າງສົມບູນແບບເລີຍ. ດັ່ງທີ່ເຮົາຮູ້ກັນແຫຼະເນາະວ່າ ປັດຈຸບັນນີ້ພາສາອັງກິດກໍສ່ຳວ່າເປັນພາສາທີສອງຂອງທຸກໆປະເທດໄປແລ້ວກໍວ່າໄດ້ ທີ່ໃຊ້ໃນການສື່ສານ, ວຽກງານຕ່າງໆ, ເຊິ່ງແນ່ນອນວ່າຫຼາຍບໍລິສັດເນາະ ໃນປັດຈຸບັນກໍລ້ວນແລ້ວແຕ່ຕ້ອງການພະນັກງານທີ່ສາມາດເວົ້າພາສາອັງກິດໄດ້. ເຊິ່ງຄຳຖາມຍອດຮິດທີ່ຜູ້ສຳພາດມັກຖາມເລີຍກໍຄື Tell me about yourself ກໍຄືຊ່ວຍເລົ່າເລື່ອງຂອງເຈົ້າມາໃຫ້ຟັງແດ່. ເຈົ້າເປັນແນວໃດ? ປະຫວັດຄວາມເປັນມາຂອງເຈົ້າມີຫຍັງແດ່? ເຊິ່ງພໍເຮົາໄດ້ຍິນຄຳຖາມນີ້ເນາະ ເຮົາກໍຈະຄິດແລ້ວວ່າ ລາວຄືຊິໝາຍຄວາມວ່າ ເຮົາພັກຢູ່ໃສ? ຮຽນຈົບມາແຕ່ໃສ? ບ້ານມີໝາຈັກໂຕ? ມີພີ່ນ້ອງຈັກຄົນ? ເວລາວ່າງມັກເຮັດຫຍັງ? ອີ່ຫຍັງປະມານນີ້ແມ່ນບໍ່ພວກເຈົ້າ? No way ຈ້າ! ຫ້າມຕອບໄປແບບນັ້ນເດັດຂາດ. ຫ້າມບອກວ່າ I have two dogs, I have one brother and one sister ເດັດຂາດ. ກໍຄື ຊິວ່າຈັ່ງໃດດີ? ກໍຄືແບບວ່າເຮົາຮຽນມາແບບນີ້ເນາະ ເຮົາກໍເລີຍເລືອກທີ່ຈະແນະນຳໂຕແບບນີ້. ການແນະນຳຕົວແບບນີ້ນະ ເຮົາໃຊ້ສະເພາະຕອນແນະນຳຕົວເວລາລົມກັບໝູ່ເທົ່ານັ້ນ. ແຕ່ໃນເວລາທີ່ວ່າເຮົາຢູ່ໃນສະຖານະການສຳພາດວຽກນະ ຜູ້ສຳພາດວຽກບໍ່ໄດ້ສົນໃຈດອກວ່າເຮົາຈະມີໝາຈັກໂຕ, ລາວບໍ່ສົນໃຈດອກວ່າເຮົາຈະມັກສີຫຍັງ, ເຮົາຈະມັກກິນຫຍັງ. ຄືມັນກໍມີຫຼາຍເທື່ອແຫຼະເນາະ ທີ່ວ່າຜູ້ສຳພາດງານເຈີຄຳຖາມແບບນີ້ ແລະກໍມັກຕອບອີ່ຫຍັງແບບນີ້ອອກໄປ ຈາກຄວາມຕື່ນເຕັ້ນແດ່ ຫຼືວ່າບໍ່ໄດ້ກຽມໂຕມາແດ່ກໍບໍ່ຮູ້. ຄືຈຽບຢາກບອກໃຫ້ທຸກຄົນເນາະ ແບບວ່າລອງຄິດໄປນຳກັນເບິ່ງວ່າ ຖ້າສົມມຸດເຮົາເປັນຜູ້ຈ້າງງານ ຫຼືວ່າເຮົາເປັນເຈົ້າຂອງບໍລິສັດຫັ້ນນະ ເຂົາເຈົ້າຕ້ອງການຄຳຕອບແບບໃດ? ແລະ ເວລາທີ່ເຂົາເຈົ້າຖາມຄຳຖາມນີ້ນະ ສິ່ງທີ່ເຂົາເຈົ້າຕ້ອງການນະ ມັນແມ່ນຫຍັງ? ເຊິ່ງແນ່ນອນວ່າເຈົ້າຂອງບໍລິສັດນະ ເຂົາເຈົ້າກໍຕ້ອງການຢາກຮູ້ວ່າເຮົານີ້ນະ ສາມາດເຮັດຫຍັງໃຫ້ເຂົາເຈົ້າໄດ້ແດ່. ຢາກຮູ້ວ່າເຮົານີ້ນະ ມີຄວາມສາມາດຫຍັງແດ່, ເຮັດວຽກຫຍັງມາກ່ອນແດ່ແລ້ວ, ແລ້ວທັກສະທຸກຢ່າງທີ່ວ່າເຮົາມີນີ້ນະ ສາມາດຊ່ວຍຫຍັງໃຫ້ກັບບໍລິສັດເຂົາເຈົ້າດີຂຶ້ນໄດ້ແດ່. ໂອເຄບໍ່ທຸກຄົນ? ເພາະສະນັ້ນ ການທີ່ເຮົາບອກໄວ້ວ່າເຮົາມີໝາສອງໂຕນີ້ບໍ່ໄດ້ຊ່ວຍຫຍັງເດີ້. ພໍມາຮອດຕອນນີ້ເນາະ ທຸກຄົນກະຈະພໍເຫັນພາບແລ້ວເນາະ, ພໍເກັບເອົາເຕັກນິກໄປຕອບຄຳຖາມສຳພາດໄດ້ແລ້ວເນາະ. ເຊິ່ງການສຳພາດເປັນພາສາອັງກິດນີ້ນະ ເຮົາສາມາດເວົ້າແບບ present perfect tense ໄດ້ເລີຍ. Present perfect tense ແມ່ນຫຍັງ? ກໍຄື tense ທີ່ບົ່ງບອກເຖິງເວລາທີ່ວ່າເຮົາເຮັດຫຍັງບາງຢ່າງເປັນເວລາດົນ. ການຂຶ້ນປະໂຫຍກນີ້ກໍສາມາດ copy ໄປໃຊ້ນຳກັນໄດ້ເລີຍ, ເຊິ່ງເຮົາຈະຂຶ້ນປະໂຫຍກແບບນີ້ເລີຍ I have been doing ແລ້ວກໍປ່ຽນຄຳວ່າ doing ເນາະ ເປັນຄຳສັບອື່ນໆໄດ້. ເຊັ່ນ ສົມມຸດວ່າເຮົາຈະໄປສະໝັກວຽກເປັນພະນັກງານຂາຍຊີ້ເນາະ, ເຮົາກໍສາມາດເວົ້າແບບນີ້ໄດ້ເລີຍ ກໍຄື I have been working for this company for 5 years. ແລ້ວເຮົາກໍໄປເວົ້າເລີຍວ່າເຮົາເຮັດຫຍັງມາແດ່, ຄືແບບວ່າເລົ່າເລື່ອງໄປເລີຍວ່າເຮົາຊ່ວຍຫຍັງບໍລິສັດເຂົາເຈົ້າແດ່ ແລ້ວກໍບໍລິສັດເຂົາເຈົ້າສຳເລັດໄດ້ແນວໃດ. ເພາະວ່າຄົນທີ່ສຳພາດເຮົານະ ເຂົາເຈົ້າກໍຈະຄາດຫວັງແຫຼະວ່າເຮົາໜ້າຈະເຮັດແບບດຽວກັນ ຫຼືວ່າແບບຄ້າຍຄືກັນໃຫ້ກັບເຂົາເຈົ້າໄດ້. ຄືວັດທະນະທຳຂອງລາວເຮົາເນາະ ອາດຈະເບິ່ງຄືແບບເປັນການອວດອົງທະນົງໂຕເກີນໄປ. ແຕ່ໃນສະຖານະການນີ້ເນາະ ໃນສະຖານະການສຳພາດງານນີ້ ເຮົາຈະຕ້ອງອວດ, ເຮົາຈະຕ້ອງຮູ້ຈັກຂາຍຕົວເອງແນວໃດກໍໄດ້ທີ່ວ່າເຂົາເຈົ້າຈະເລືອກເຮົາ. ນາຍຈ້າງທຸກຄົນເນາະ ລ້ວນຢາກໄດ້ຄົນທີ່ເກັ່ງ ແລະກະຄົນທີ່ດີທີ່ສຸດ ແລະສ່ວນຫຼາຍເນາະ ໃນປັດຈຸບັນເຂົາເຈົ້າກໍບໍ່ສົນດອກວ່າ ເຈົ້າຈະຈົບມາແຕ່ສະຖາບັນໃດ, ເຈົ້າຈະຈົບມາຈາກ ມຊ ດົງຄຳຊ້າງ ລັດຕະນະ ອີ່ຫຍັງກໍແລ້ວແຕ່ເນາະ, ເຂົາເຈົ້າສົນໃຈເລື່ອງປະສົບການຂອງເຈົ້າພຸ້ນ. ບໍລິສັດໃດກໍແລ້ວແຕ່ ເວລາທີ່ວ່າເຂົາເຈົ້າຫັ້ນນະ ເປີດຮັບສະໝັກພະນັກງານໃໝ່, ຄົນມາສະໝັກຫັ້ນນະບັກຫຼາຍໆ, ເຂົາເຈົ້າຫັ້ນນະບໍ່ມານັ່ງເບິ່ງລາຍລະອຽດຂອງເຈົ້າທັງໝົດດອກ. ເວລາທີ່ເຂົາເຈົ້າເບິ່ງ ສ່ວນຫຼາຍເຂົາເຈົ້າກໍຈະມັກເບິ່ງປະສົບການໄປເລີຍ, ທັງ ກິດຈະກຳໃນຊ່ວງຕອນເຮົາຮຽນຢູ່ມະຫາວິທະຍາໄລ ຫຼືວ່າວຽກເສີມຕ່າງໆ ກໍສາມາດເວົ້າເປັນປະສົບການໄດ້. ເອົ້າ ແລ້ວບາດນີ້ຄົນທີ່ບໍ່ມີປະສົບການຫຍັງເລີຍເດ ຊິເຮັດແນວໃດ? ຈຽບກໍມີຄຳຕອບໃຫ້ອີກເນາະ ກໍຄື ຖ້າເຮົາບໍ່ມີປະສົບການ ເຮົາກໍຕ້ອງຫາປະສົບການເນາະ ເຮັດຫຍັງເລັກໆນ້ອຍໆກໍໄດ້. ເປັນຫຍັງຈຶ່ງວ່າແບບນັ້ນ? ເພາະວ່າມັນຈະສະແດງໃຫ້ເຂົາເຈົ້າເຫັນເນາະວ່າເຮົາຫັ້ນນະເປັນຄົນທີ່ບໍ່ເລືອກວຽກ ເປັນຄົນສູ້ ເປັນຄົນດຸໝັ່ນ ມີຄວາມອົດທົນນັ້ນເອງ. ແລະ ສິ່ງໜຶ່ງທີ່ສຳຄັນອີກອັນໜຶ່ງກໍຄື ຫ້າມເວົ້າເດັດຂາດເລີຍວ່າ I'm not good at English, I'm sorry, I'm not good at English. ຖ້າເຮົາເວົ້າຄຳນີ້ອອກໄປນະ ຄືແບບຄົນສຳພາດນີ້ບໍ່ເອົາແລ້ວນະ ຄົນນີ້ນະ. ເປັນຫຍັງຄືເວົ້າແບບນັ້ນ? ໃຫ້ເຮົາລອງຄິດນຳກັນນະວ່າ ຖ້າເຂົາເຈົ້າຂໍສຳພາດວຽກເຮົາເປັນພາສາອັງກິດ ກໍແປວ່າເຂົາເຈົ້າກໍຕ້ອງການຄົນທີ່ເວົ້າພາສາອັງກິດໄດ້ແມ່ນບໍ່ລະ? ແລ້ວການທີ່ເຮົາບອກວ່າ ເຮີ້ຍ ຂ້ອຍເວົ້າອັງກິດບໍ່ເກັ່ງ ຂ້ອຍເວົ້າອັງກິດບໍ່ໄດ້ເດີ້ ເຈົ້າຂອງບໍລິສັດກໍຄືຊິຮັບເຮົາຢູ່ດອກ ວ່າບໍ່ລະ? ສະນັ້ນເນາະ ຈຽບຂໍຝາກໄວ້ແດ່ເນາະວ່າ ຖ້າສົມມຸດວ່າເຮົາຈະໄປສະໝັກວຽກນະ ເຮົາຕ້ອງເບິ່ງວຽກກ່ອນວ່າ ວຽກທີ່ເຮົາໄປສະໝັກນັ້ນນະ ທັກສະທີ່ເຮົາມີນີ້ນະ ຈະຊ່ວຍບໍລິສັດເຂົາເຈົ້າເຕີບໂຕໄດ້ແນວໃດ ຫຼືບໍ່ກະກຽມໂຕມາດີໆແດ່ເດີ້ພວກເພິ່ນ. ໂອເຄເນາະ ຕໍ່ມາກໍຄື ມາຮອດຕອນນີ້ ຫຼາຍຄົນກໍຈະສົງໄສວ່າ ເຮີ້ຍ ແລ້ວຕອນໄປສຳພາດວຽກນີ້ ເຮົາຕ້ອງເລົ່າບໍ່ນີ້ ເຮົາຕ້ອງທ່ອງບໍ່ນີ້? ຈຽບຂໍບອກເລີຍວ່າ ຄວນທ່ອງ ຄວນທ່ອງໃຫ້ມັນຂຶ້ນໃຈເລີຍແຫຼະ ທ່ອງຈົນແບບ ຕອນເຂົ້າຫ້ອງນ້ຳກໍເວົ້າໄດ້ ຕອນກິນເຂົ້າກໍເວົ້າໄດ້ພຸ້ນແຫຼະ. ເພາະວ່າຫຍັງ? ເພາະວ່າການທີ່ວ່າເຮົາທ່ອງແບບນີ້ເນາະ ເວລາໄປສຳພາດ ເຮົາກໍຈະໄດ້ເບິ່ງຄືທຳມະຊາດ ແລະກະແບບຕອນຕື່ນເຕັ້ນກໍຈະໄດ້ບໍ່ລືມ ຫຍັງປະມານນີ້ຫັ້ນນະ. ໂດຍສະເພາະຄຳຖາມນີ້ເລີຍ Tell me about yourself ຄວນທີ່ຈະຕ້ອງເປະໂຄດໆເລີຍຄຳຖາມໂຕນີ້ນະ ເພາະວ່າສ່ວນຫຼາຍແລ້ວເນາະ ຄຳຖາມນີ້ນະ ມັກຈະເປັນຄຳຖາມໃນຊ່ວງຕົ້ນໆໃນການສຳພາດເລີຍ ເພາະວ່າຄົນສຳພາດສ່ວນຫຼາຍກໍຈະຕັດສິນໃຈເຮົາຕັ້ງແຕ່ 3 ນາທີແລກແລ້ວແຫຼະ. ເພາະສະນັ້ນເນາະ ທຸກຄົນຄວນຈະລອງຂຽນອອກມາເບິ່ງວ່າເຮົາຄວນຈະຕອບແນວໃດ ຄວນຈະຕອບແບບໃດໃຫ້ຖືກໃຈກຳມະການ ແລະກະຈະເອົາຫຍັງໄປໃຫ້ເຂົາເຈົ້າ ແລ້ວກໍສາມາດຊ່ວຍຫຍັງບໍລິສັດເຂົາເຈົ້າໄດ້ແດ່. ໃຫ້ໂຟກັສໄປທີ່ບໍລິສັດເນາະ ບໍ່ແມ່ນໂຟກັສຢູ່ທີ່ຕົນເອງ. ສຳລັບໃຜທີ່ວ່າຕ້ອງການຝາກປະຫວັດ ຫຼືວ່າໃຜທີ່ກຳລັງຊອກວຽກຢູ່ ທັງວຽກ full time ແລະກະວຽກ part time ສາມາດດາວໂຫຼດແອັບພລິເຄຊັນຂອງ 108 Jobs ຂອງເຮົາໄດ້ແລ້ວເດີ້ ທັງ Job ຈິບໆ ແລະກະ 108 Job. ຂອບໃຈທຸກຄົນທີ່ຢູ່ຕິດຕາມຮັບຟັງຈົນຈົບ. ຂໍໃຫ້ທຸກຄົນໄດ້ວຽກທີ່ແມ່ນສຳລັບຕົນເອງເດີ້. ສຳລັບມື້ນີ້ ຈຽບຂໍລາໄປກ່ອນ. ສະບາຍດີ.